ວິວລະຫວ່າງທາງການໄປຕາດວັງມ້າ. ວິວບ່ອນນີ້ຫັ້ນ ຂ້ອຍຄ່ອນຂ້າງແປກຫູແປກຕາ ແລະ ຂ້ອຍກໍບໍ່ເຄີຍເຫັນຫຍັງແບບນີ້ມາກ່ອນ ແລະ ມັນກໍເປັນພາບທີ່ສວຍງາມ. ຫຼຽວລົງໄປເບິ່ງ ເຫັນບໍ່? ຊິເຫັນແບບຄ້າຍໆ ແບບຄືກັບຂັ້ນໄດໄຕ່ລະດັບຂຶ້ນມາຫາພູ ເຊິ່ງຂ້ອຍສັງເກດເບິ່ງຫັ້ນ ມັນຄ້າຍໆກັບວ່າເຂົາເຈົ້າຊິເຮັດນາຂັ້ນໄດ. ຖ້າວ່າສົມມຸດເຮັດເປັນນາຂັ້ນໄດນີ້ ບ່ອນນີ້ຊິເປັນນາຂັ້ນໄດ. ຂ້ອຍຄິດວ່າໜ້າຈະເປັນບ່ອນແລກຂອງປະເທດບໍ? ບໍ່ແນ່ໃຈ. ມັນຊິມີໜອງນ້ຳແຕ່ລະຈຸດແຕ່ລະຈຸດຢາຍໄປເລີຍ ແລະ ທາງເທິງພຸ້ນ ບ່ອນພຸ້ນເປັນສະຖານທີ່ປຸກສ້າງ. ບໍ່ແນ່ໃຈວ່າອະນາຄົດເຂົາເຈົ້າຊິເຮັດເປັນຫຍັງ. ໜ້າຈະເປັນບ່ອນທີ່ສວຍງາມ ແລະ ກໍໃຫ້ຄວາມສົນໃຈສຳລັບນັກທ່ອງທ່ຽວຫຼາຍໆຄົນ ທັງພາຍໃນ ແລະ ກໍຕ່າງປະເທດ. ຖ້າເຈົ້າເບິ່ງກາຍບ່ອນທີ່ມັນເປັນຄ້າຍໆກັບຂັ້ນໄດນີ້ໄປຫັ້ນນະ ມັນກໍຊິເປັນສາຍພູ. ພວກເຈົ້າເບິ່ງເຫັນບໍ່? ເບິ່ງແນມໄປນີ້ກໍຢາກວ່າສຸດລູກຫູລູກຕາເດ້ ຄວາມສວຍງາມຂອງມັນ. ເຮົາເບິ່ງຢູ່ມຸມໄກແບບນີ້ນະ ໃຫ້ຄວາມສວຍງາມ ແລ້ວກໍເປັນເອກະລັກຂອງບ່ອນນີ້ເລີຍ. ຂ້ອຍບໍ່ແນ່ໃຈວ່າບ່ອນນີ້ແມ່ນຖືກສຳປະທານເຮັດສະຖານທີ່ທ່ອງທ່ຽວບໍ່ ແລ້ວກໍແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດນີ້ ຊິມີສະຖານທີ່ປຸກສ້າງຢູ່ເບິດເລີຍ. ລົດນີ້ມີເກືອບທຸກຈຸດເລີຍ ທັງລົດຈົກ ລົດຂົນດິນ. ໂດຍສະເພາະຢູ່ແຈນັ້ນເດີ ຢູ່ແຈນັ້ນຈະມີສະຖານທີ່ປຸກສ້າງຫຼາຍກວ່າໝູ່ ແລ້ວກະມີໜອງຫຼາຍກວ່າໝູ່ຢູ່ແຈນັ້ນ ແລ້ວກະຊິມີບາງສ່ວນທີ່ເຂົາເຈົ້າເລີ່ມປູກໄປແລ້ວ. ຢູ່ແຈເບື້ອງນັ້ນມັນກໍເລີ່ມຂຽວແລ້ວ ຢູ່ເທິງກາງຫຍັບມານີ້ ບ່ອນແຄມໜອງໂຕນີ້ ມັນກໍເລີ່ມຂຽວຂຶ້ນມາແລ້ວ. ຖ້າວ່າປູກໝົດນີ້ນີ້ ມັນຂຽວໝົດ ແລ້ວມັນເປັນທົ່ງນາຂັ້ນໄດ. ເວລາມາຢືນຢູ່ບ່ອນຂ້ອຍນີ້ ເບິ່ງລົງໄປ ເປັນພາບທີ່ສວຍງາມ ແລ້ວກະຫາຢູ່ໃສບໍ່ໄດ້ເລີຍ. ໜ້າຈະເປັນບ່ອນແລກຂອງປະເທດ ແລ້ວກະຢູ່ໃກ້ນະຄອນຫຼວງທີ່ສຸດ. ຍັງບໍ່ທັນແລ້ວດອກ ໜ້າຈະຍັງບໍ່ທັນຮອດ 50% ດອກ. ເປັນສະຖານທີ່ທີ່ບຸກເບີກໃໝ່ ແລ້ວກະກິນເນື້ອທີ່ໄປໂຄດກວ້າງ. ຂ້ອຍເວົ້າແບບນີ້ເລີຍ ໂຄດກວ້າງ. ຍັງມີຫຼາຍບ່ອນທີ່ເຂົາເຈົ້າຍັງບໍ່ທັນໄດ້ຂະຫຍັບຂະຫຍາຍໄປ. ຖ້າວ່າໃຜຢາກມາຫັ້ນ ບ່ອນນີ້ມັນບໍ່ໄດ້ມີສັນຍານເລີຍ. ປັກໝຸດໂລເຄຊັນບໍ່ໄດ້ ບອກໄດ້ແຕ່ຢ່າງດຽວວ່າ ມາທາງຕາດວັງມ້າ ໃກ້ຊິຮອດຕາດວັງມ້າແລ້ວແມ່ນຮອດຈຸດນີ້ກ່ອນ. ເຈົ້າສາມາດຈອດລົດແວ່ເບິ່ງ ແວ່ຊົມກ່ອນກໍໄດ້ ຫຼືວ່າໄປຫຼິ້ນຕາດມາແລ້ວຈັ່ງມາແວ່ກໍໄດ້. ມັນເປັນບ່ອນທີ່ສວຍງາມເດ້ ຂ້ອຍວ່າ ມັນກໍເປັນບ່ອນທີ່ແປກຫູແປກຕາ ຂ້ອຍກໍບໍ່ເຄີຍເຫັນມາກ່ອນ. ຂ້ອຍມາຄັ້ງນີ້ເປັນຄັ້ງແລກ ແລະກະແນ່ນອນວ່າມັນຈະບໍ່ເປັນຄັ້ງສຸດທ້າຍ. ຂ້ອຍຈະທ່ຽວມາເລື້ອຍໆ ຖ້າຫາກວ່າເຫັນການອັບເດດຂອງສະຖານທີ່ນີ້. ບ່ອນນີ້ຫັ້ນເປັນບ່ອນທີ່ຂ້ອຍຄ່ອນຂ້າງໃຫ້ຄວາມສົນໃຈເດ້ ເພາະວ່າມັນກິນເນື້ອທີ່ໄປຫຼາຍ. ມັນກິນເນື້ອທີ່ໄປຫຼາຍ ໝາຍຄວາມວ່າຊັບພະຍາກອນທີ່ສູນເສຍໄປນີ້ ມັນກະຫຼາຍຄືກັນ ແລະກະສູນເສຍພື້ນທີ່ທີ່ຢູ່ອາໄສຂອງສັດບໍລິເວນນີ້ໄປຈຳນວນຫຼາຍເລີຍ ມະຫາສານເລີຍແຫຼະ. ສະນັ້ນຂ້ອຍກະຫວັງວ່າຕັ້ງໜ້າຕັ້ງຕາລໍຄອຍວ່າສະຖານທີ່ແຫ່ງນີ້ຈະຖືກພັດທະນາໄປໃນທາງທີ່ຍືນຍົງ ຄຽງຄູ່ກັບການຮັກສາທຳມະຊາດ, ບຳບັດທຳມະຊາດເຂດນີ້ ໃຫ້ມັນຍັງຄົງຢູ່ເປັນຜືນແຜ່ນດິນທີ່ອຸດົມສົມບູນ ໃນຂະນະທີ່ມັນເປັນຢູ່ນີ້ ໃຫ້ມັນພັດທະນາ ແລ້ວກະໃຫ້ມັນດີຂຶ້ນ. ຂ້ອຍຫວັງວ່າບ່ອນນີ້ຈະເປັນບ່ອນທຳມາຫາກິນ, ຈະເປັນບ່ອນໃຫ້ອາຊີບ, ຈະເປັນບ່ອນສ້າງລາຍຮັບລາຍໄດ້ໃຫ້ກັບປະຊາຊົນເຂດນີ້.